ສະບາຍດີທຸກຄົນ, ມື້ນີ້ພວກເຮົາສອງອ້າຍນ້ອງກໍຊິໄດ້ໄປຕະຫຼາດແລ້ວ. ນີ້ເວີຍ ເພື່ອຊິໄດ້ມາກັນ ເພິ່ນເອື້ອຍເພິ່ນຖ້າເຖິງເຫິງເນາະ ເພື່ອຊິໄດ້ແຕ່ງໂຕ. ແຕ່ລະຄົນມາຮອດກໍຂຶ້ນລົດແລ້ວ ເພື່ອຊິໄປຕະຫຼາດໃກ້ໆຂອງເຮົານີ້ແຫຼະ. ນີ້ເຮົາມື້ນີ້ກໍມາຖືຂອງນຳເອື້ອຍ ມາຮອດຕະຫຼາດແລ້ວ ເພິ່ນກໍຊິມາແວະຊື້ເຄ້ກຢູ່ຮ້ານນີ້ ເພາະວ່າເປັນວັນເກີດນ້ອງເພິ່ນເດ້ມື້ນີ້. ເພິ່ນ ໂອ້ຍ ຫຼາຍຢ່າງໃຫ້ເລືອກແຮງມື້ນີ້. ເພິ່ນກໍເບິ່ງໄປເບິ່ງມາ ຄຸຍກັນກັບນ້ອງ ເອົາໂຕໃດນີ້ແຫຼະ ພໍໄດ້ແລ້ວ ເພິ່ນກໍໃຫ້ນ້ອງຊາຍຖືຍ່າງນຳກົ້ນ ມາຕະຫຼາດບາງບອນຫັ້ນແຫຼະທຸກຄົນມື້ນີ້. ເບິ່ງມື້ນີ້ຄົນກໍຄືຈັ່ງຊິບໍ່ຄ່ອຍຫຼາຍປານໃດ ເພາະເຮົາມາແຕ່ເວັນແດ່ຫັ້ນນະ. ອີກຢ່າງກໍເປັນວັນຢຸດໃນມື້ນີ້ ມື້ທີ່ເຮົາມາ. ມາຮອດຮ້ານນີ້ ນ້ອງຊາຍເພິ່ນເຫັນລອງເທົ້າກໍເລີຍຢາກໄດ້ ເພິ່ນວ່າລອງເທົ້າເພິ່ນຂາດແລ້ວ ເຮັດແຕ່ໂອ້ເຮັດແຕ່ງານ ກໍເລີຍບໍ່ມີເວລາມາຊື້ ເພາະວ່າເປັນວັນຢຸດເພິ່ນຈຶ່ງໄດ້ມານະເຮົາ. ບາງອາທິດເພິ່ນກໍບໍ່ໄດ້ມານຳເດ້. ມາວ່າເບິ່ງກຸ້ງສົດໃຫຍ່ແຮງອີ່ຫຼີ. ມື້ນີ້ສົງໄສຊິເປັນເມນູອາຫານທະເລແທ້ໆ ເບິ່ງແລ້ວ. ເພິ່ນວ່າເອົາໄປຈັກໂລໜຶ່ງກ່ອນນາ ໄປຍ່າງ ເພິ່ນວ່າ. ເອົາ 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 ເພິ່ນເລືອກ ເລືອກ. ກຸ້ງກໍສົດເຕີບຢູ່ເດ້ລະ ມີແຕ່ໂຕໃຫຍ່ໆເດ້ທຸກຄົນ. ເພິ່ນວ່າຊິເອົາກຸ້ງນ້ອຍອີກຈັກໂລໜຶ່ງ. ນ້ອງຊາຍກໍເລືອກຊ່ອຍ. ໝໍນີ້ນີ້ເຫັນ ເຮັດຫຍັງບໍ່ໄດ້ເດ້ ມັນຢາກຊ່ອຍເດ້ໝໍນີ້. ເພິ່ນຫຍິບຊ່ອຍເອື້ອຍ ບໍ່ແມ່ນເກີນໂລແລ້ວບໍ ເພິ່ນວ່າ. ມ່ວນເສີຍເດ້ນະ. ຫຼັງຈາກນັ້ນເພິ່ນກໍມາເລືອກປາໝຶກຕໍ່. ໜ້າຊິເປັນເມນູອາຫານທະເລແລ້ວມື້ນີ້. ເອົາຂະໜົມຈີນຈັກເຂ່ງກ່ອນນາ ເພິ່ນເອົາໄປກິນມື້ນີ້. ນີ້ ຊື້ແລ້ວ ແລ້ວເພິ່ນກໍໃຫ້ເດັກຖືຂອງເພິ່ນຍ່າງນຳກົ້ນ ແລ້ວກໍມາເລືອກຜັກ. ຮ້ານນີ້ກໍງາມໆ ເລືອກຊ່ອຍເອື້ອຍຄືເກົ່າຫັ້ນແຫຼະໝໍນີ້. ຜັກເຂົາຊ້ຳໝົດແທ້ເນາະ ໂຍນ. ຫຼັງຈາກນີ້ມັນກໍມາເລືອກຕົ້ນຫອກຕົ້ນຫອມຊ່ອຍເອື້ອຍຄືເກົ່າຫັ້ນແຫຼະ. ນີ້ມັນບໍ່ເບິ່ງຜັກອີ່ຫຍັງ ເຂົາຄືໃສ່ຖົງໄວ້ແນວນີ້ ຂະເຍົາຂອງເຂົາຫຼິ້ນເສີຍ. ໂອ້ຍ ຜັກເຂົາຊ້ຳຊະເນາະ. ຮ້ານນີ້ພິກກໍງາມໆ. ເຮົາກໍຊື້ບໍ່ຫຼາຍດອກ ຊື້ຈັກຖົງໜຶ່ງ ຖົງລະ 20 ເພື່ອຊິໄປເຮັດນ້ຳຈິ້ມຊີຟູດ. ໄດ້ຂອງຄົບແລ້ວ ເຕັມໄມ້ເຕັມມື ກໍຊິພາກັນກັບແຫຼະ. ກັບມາຮອດນີ້ກໍຄິດໄປຄິດມາ ລົງບິກຊີກ່ອນນາ ເພິ່ນວ່າ. ເອີຍ ລົງກໍລົງ ເຮົາກໍຊິເອົາຂອງໃຊ້ເດ້ ເພິ່ນວ່າ ເພິ່ນນະ. ຜູ້ຍ່າງນຳກົ້ນນີ້ກໍມີແຕ່ຢາກໄດ້ນັ້ນຢາກໄດ້ນີ້ແລ້ວ. ເຂົ້າມາໃນເພິ່ນກໍເຫັນກາຕູນຢູ່ໃນບິກຊີນີ້. ຫຼິ້ນຂອງຫຼິ້ນຊະບໍ ເພິ່ນນະ. ໂອ້ຍ ເຮົາວ່າມາຫາຊື້ເອົາຂອງໃຊ້ແລ້ວກໍພາວກັບ ເພາະວ່າເຮົາເລີ່ມຫິວເຂົ້າແລ້ວ.